ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ, ເຊິ່ງມື້ນີ້ກໍໄດ້ນຳເອົາຂ່າວມາໃຫ້ທ່ານໄດ້ຕິດຕາມຮັບຊົມ. ເກົາຫຼີເໜືອຢືນຢັນຄຳໝັ້ນສັນຍາຂອງຕົນໃນການເສີມສ້າງຄວາມສາມາດດ້ານນິວເຄຍຂອງຕົນ. ສຳນັກຂ່າວສູນກາງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີລາຍງານວ່າ ໃນວັນທີ 23 ມິຖຸນາ 2026 ນີ້, ກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະກຳມະການສູນກາງພັກແຮງງານເກົາຫຼີຊຸດທີ 9 ໄດ້ຈັດຂຶ້ນໃນວັນທີ 20 ຫາ 22 ມິຖຸນາ 2026 ໂດຍມີທ່ານ ກິມ ຈອງ ອຸນ ຜູ້ນຳສູງສຸດຂອງເກົາຫຼີເໜືອເປັນປະທານ. ໃນກອງປະຊຸມ, ເກົາຫຼີເໜືອໄດ້ຢືນຢັນຄຳໝັ້ນສັນຍາຂອງຕົນໃນການເພີ່ມທະວີ ແລະ ເສີມສ້າງຄວາມສາມາດດ້ານນິວເຄຍຂອງຕົນຕື່ມອີກ, ໂດຍມີຄຳເຫັນວ່າ ນີ້ແມ່ນມາດຕະການທີ່ຈຳເປັນເພື່ອຮັບມືກັບສະພາບແວດລ້ອມດ້ານຄວາມໝັ້ນຄົງ ແລະ ການເມືອງສາກົນທີ່ສັບສົນເພີ່ມຂຶ້ນຫຼາຍກວ່າທີ່ເກົາຫຼີເໜືອໄດ້ປະເມີນ. ດັ່ງນັ້ນ, ກອງປະຊຸມໄດ້ຮັບຮອງເອົາແນວທາງເພື່ອເລັ່ງການຈັດຕັ້ງປະຕິບັດແຜນການໃໝ່ທີ່ກ່ຽວຂ້ອງກັບຂົງເຂດເຕັກໂນໂລຊີນິວເຄຍ. ທ່ານ ກິມ ຈອງ ອຸນ ໄດ້ຮຽກຮ້ອງໃຫ້ມີການສືບຕໍ່ເສີມສ້າງຄວາມສາມາດໃນການປ້ອງກັນປະເທດຕາມທິດທາງຍຸດທະສາດຂອງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີເອງ, ເພື່ອເລັ່ງໂຄງການພັດທະນາກຳລັງທະຫານ. ໃນດ້ານນະໂຍບາຍການຕ່າງປະເທດ, ກອງປະຊຸມໄດ້ຢືນຢັນຄືນໃໝ່ເຖິງທ່າທີຂອງເກົາຫຼີເໜືອຕໍ່ເກົາຫຼີໃຕ້, ພ້ອມທັງເນັ້ນໜັກເຖິງຄວາມຈຳເປັນໃນການພັດທະນາສາຍພົວພັນຕ່າງປະເທດ, ໂດຍອີງໃສ່ການປົກປ້ອງຜົນປະໂຫຍດແຫ່ງຊາດ ແລະ ເສີມສ້າງອຳນາດຂອງປະເທດ. ຕາມຂ່າວຊິນຫົວຂອງຈີນລາຍງານໃນວັນທີ 22 ມິຖຸນາ 2026 ຜ່ານມານີ້, ກະຊວງປ້ອງກັນປະເທດຈີນໄດ້ປະກາດວ່າ ກອງທັບເຮືອກອງທັບປົດປ່ອຍປະຊາຊົນຈີນໄດ້ເດີນທາງໄປຢ້ຽມຢາມເມືອງວລາດີວອສຕັອກ ປະເທດຣັດເຊຍ ໃນທ້າຍເດືອນມິຖຸນານີ້. ຕາມຄຳເຊີນຂອງກອງທັບເຮືອຣັດເຊຍ, ທັງສອງກອງທັບຈະໄດ້ຈັດຕັ້ງປະຕິບັດຕາມຄວາມເຫັນດີເປັນເອກະພາບທີ່ປະມຸກລັດທັງສອງປະເທດໄດ້ບັນລຸຢ່າງຈິງຈັງ, ສືບຕໍ່ຂະຫຍາຍການຮ່ວມມືຕົວຈິງຢ່າງຕໍ່ເນື່ອງໃນຂົງເຂດວຽກງານຕ່າງໆ ແລະ ມີບົດບາດໃນທາງບວກໃນການເພີ່ມທະວີການຮ່ວມມືຍຸດທະສາດຮອບດ້ານ ເພື່ອກ້າວໄປສູ່ຍຸກໃໝ່ລະຫວ່າງສອງປະເທດຈີນ-ຣັດເຊຍ. ທ່ານຜູ້ຊົມ, ແລະ ທີ່ຜ່ານໄປນັ້ນກໍແມ່ນການລາຍງານຂ່າວສານຕ່າງປະເທດທີ່ໄດ້ນຳມາໃຫ້ທ່ານໄດ້ຕິດຕາມຮັບຊົມ. ມາຮອດນີ້ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ.